ວິທີປະກອບໂຕເສື້ອເນາະ ໂຕເສື້ອດ້ານໜ້າກັບດ້ານຫຼັງມາໃສ່ກັນ. ແມ່ໜູຈະເຮັດແບບຊີ້ເດີທຸກຄົນເດີ ຄືເຮົາຈະສອຍໂຕນີ້ກ່ອນເນາະ ຕີນໂຕທາງໜ້າກ່ອນທຸກຄົນ ສອຍຕີນໂຕທາງໜ້າ ແລ້ວກະເໜັບໄວ້ເນາະ ບ່ອນເຮົາຈະໃສ່ມາຕິ່ງນີ້ ຄັດໄວ້ແບບຊີ້ ແລ້ວກະໝາຍໄວ້ກ່ອນເນາະ ໝາຍໄວ້ກ່ອນ ເຮົາຈະໃສ່ມາຕິ່ງ ໃສ່ກະດຸມເນາະ. ຫຼັງຈາກນັ້ນເຮົາກໍຈະມາປະກອບໂດຍການ ໂຕນີ້ເປັນທາງໜ້າ ໂຕນີ້ເປັນທາງຫຼັງເນາະ ເຮົາຈະເອົາລັບໂຕທາງຫຼັງ ທຸກຄົນ ລັບໂຕທາງຫຼັງນີ້ປີ້ນມາໃສ່ທາງໜ້າແບບຊີ້ ທຸກຄົນ ນີ້ ປີ້ນມາໃສ່ທາງໜ້າແບບຊີ້ ແລ້ວກະດຶງມາແບບນີ້ເນາະ ເຫັນບໍ່ ດຶງມາແບບຊີ້ທຸກຄົນ. ອັນນີ້ຄືວິທີປະກອບເນາະ ນີ້ ດຶງມາແບບຊີ້ເນາະ ວິທີປະກອບ ປະກອບບ່າໄຫຼ່. ແລ້ວບັດນີ້ກໍປະກອບກະໂຕ ກະໂຕມັນກໍຄືຄັດແບບຊີ້ເນາະ ຕາມຂອງເຮົາຂີດ ແລ້ວກໍຫຍິບ ຫຍິບໄປຕາມຂອງເຮົາຂີດເລີຍ ຫຍິບໄປຈົນສຸດເລີຍເນາະ ນີ້ ສຸດແບບຊີ້ເນາະ ສຸດຮອດໂຕນີ້ ສຸດຮອດນີ້ຈ້າ ບ່ອນຕໍ່ກັນນີ້ເນາະ. ແລ້ວກໍມາຫຍິບຂ້າງນີ້ບັດນີ້. ສູດຫຍິບເສື້ອແມ່ໜູກໍເປັນສູດທີ່ງ່າຍໆທຸກຄົນ ສູດຫຍິບເສື້ອ ອັນແບບເນາະ ແບບຕັດເສື້ອໃຫ້ເຂົ້າຫຸ່ນ ວິທີແທກໃຫ້ເຂົ້າຫຸ່ນເຂົ້າໄຊນີ້ກໍເປັນງ່າຍແຮງ ເປັນງ່າຍໆ ບໍ່ຊັບຊ້ອນເນາະ ແລ້ວກໍເຂົ້າຫຸ່ນເຂົ້າໄຊ ໃສ່ຄັກໃສ່ສະບາຍ ເສື້ອທີ່ຂໍ້ບໍ່ມີໃບນີ້ຈະຕັດງ່າຍແຮງ. ແລ້ວເຮົາກໍເອົາອອກແບບຊີ້ ແລ້ວກໍຈະປະມານນີ້ເນາະ ແລ້ວເຮົາກໍຈະໄປພັບໂຕນີ້ເນາະ ພັບທາງຫຼັງ ພັບທາງຫຼັງຄືທາງໜ້ານີ້ ແລ້ວກໍພັບ ແລ້ວກໍສອຍເນາະ. ເຮົາຈະເຮັດແບບນີ້ເດີທຸກຄົນເດີ ເພື່ອວ່າເວລາທີ່ລູກຄ້າຕຸ້ຍ ລູກຄ້າຈ່ອຍ ຫຼືວ່າເຮົານຸ່ງແລ້ວມັນຄັບມັນຫຼວມເນາະ ເຮົາຈະສາມາດແປງເຂົ້າໄດ້ໂດຍທີ່ບໍ່ຈຳເປັນຕ້ອງໄປມ້າງຂອງສອຍອີກເທື່ອໜຶ່ງເນາະ ເພາະວ່າເຮົາເຮັດແບບນີ້ແລ້ວມັນຈະງ່າຍທຸກຄົນ. ແລ້ວກໍຝາກໄວ້ເດີ ຜູ້ໃດທີ່ຢາກເປັນຫຍິບສິ້ນ ທຸກຄົນ ບອກເລີຍວ່າເປັນສູດທີ່ເຂົ້າໃຈງ່າຍ ເປັນໄວເດີ ເພາະວ່າລະອຽດແຮງເນາະ ສຳລັບການຫຍິບສິ້ນນະ ມີບອກແບບລະອຽດຕາມຂັ້ນຕອນທຸກຄົນ ເລື່ອງຂອງຫົວເກັດຂອງທຸກໄຊທີ່ເປ້ຍເນາະ ວິທີຄິດໄລ່ແຕ່ລະສູດ ສິ້ນສອງລູກ ສິ້ນຫົວກອຍ ສິ້ນຕໍ່ຕີນສອງຂ້າງແບບຊີ້ນີ້ເນາະ ກໍຈະມີຄົບເບິດທຸກຄົນ ມີວິທີໃຫ້ເບິ່ງລຽບຮ້ອຍ ມີຄວາມກວ້າງໃຫ້ ມີການໂຄ້ງຫົວໃຫ້ເບິ່ງເນາະ ມີແມ່ນຫຍັງຕ່າງໆຄົບຊຸດ. ອັນນີ້ຄືວິທີໂຄ້ງຫົວ ກໍຈະມີຮູບບັນທັດໃຫ້ເບິ່ງແບບຊີ້ເນາະ ໂຄ້ງຫົວເອົາລົງເທົ່າໃດກໍມີໃຫ້ເບິ່ງເນາະ ແອວເທົ່າໃດເທົ່າໃດ ເອົາລົງເທົ່າໃດທຸກຄົນ ນີ້ເຮັດແບບໃດ ຕັດຫົວ ເທົ່າຫົວ ນີ້ແບບຊີ້ເລີຍ ໃສ່ຂໍ້ນ້ອຍຂໍ້ໃຫຍ່ ແລ້ວກໍລີດເນາະ ປະສິ້ນໄວ້ແນວໃດ ຫຍິບສິ້ນຫົວກອຍ ເຮັດແບບໃດແບບໃດເນາະ ມີຄົບເບິດເດີ. ຜູ້ໃດສົນໃຈກໍສັ່ງໄດ້ເຈົ້າ ມີພ້ອມສົ່ງເນາະ ມີສົ່ງໃຫ້ຕະຫຼອດເດີ. ຫຼາຍຄົນເອົາໄປຫຍິບແລ້ວກໍເປັນເນາະ ຫຍິບເປັນ ຫຍິບງາມ ຫຍິບເປ້ຍ ແລ້ວກໍຂອບໃຈທີ່ເບິ່ງຣີວິວໃຫ້ຕະຫຼອດຕະຫຼອດເນາະ. ສົນໃຈສັ່ງໄດ້ ຢາກເປັນຊ່າງຫຍິບເຄື່ອງ ຫາເງິນເອງຢູ່ເຮືອນເນາະ ຢ່າປະໝາດເດີ ຫາເງິນຢູ່ເຮືອນນີ້ກໍໄດ້ເດີທຸກຄົນເດີ ບາງມື້ກໍ 400,000 500,000 ເນາະ ກໍພໍໄດ້ຊ່ອຍເຫຼືອຄອບຄົວ ພໍໄດ້ໃຊ້ໄດ້ຈ່າຍໄດ້ ເຮົາບໍ່ໄດ້ໄປທາງໃດເນາະ ຢູ່ເຮືອນຢູ່ຊານ ເອົາລູກເອົາເຕົ້າ.